ສະຖານທີ່ທ່ອງທ່ຽວແດນສະຫວັນນ້ຳງື່ມຣີສອດ ກຽມຈັດງານບຸນຊ່ວງເຮືອໃນວັນທີ 1 ພະຈິກນີ້. ເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ແລະ ເພື່ອໂຄສະນາສົ່ງເສີມດຶງດູດການທ່ອງທ່ຽວ, ກະຕຸ້ນເສດຖະກິດ, ກະຈາຍລາຍໄດ້ສູ່ຊຸມຊົນ, ໂດຍສະເພາະແມ່ນເພື່ອເປີດການທ່ອງທ່ຽວລະດູແລ້ງ ກໍຄືໄລຍະປາຍຝົນຕົ້ນໜາວທີ່ຈະມາເຖິງ ໃນວັນທີ 1 ພະຈິກ 2025 ທີ່ຈະມາເຖິງນີ້, ແດນສະຫວັນນ້ຳງື່ມຣີສອດ ບໍລິສັດ ລາວຊຸນຢູ ແອນ ພັດທະນາຈຳກັດ ຈະໄດ້ຈັດງານບຸນຊ່ວງເຮືອກິລາປະເພດ 12 ສີພາຍ ຊິງຂັນທ່ານເຈົ້າເມືອງເມືອງທຸລະຄົມ ຂຶ້ນຢູ່ທີ່ອ່າງນ້ຳງື່ມ ເຂດສຳປະທານຂອງບໍລິສັດ ບ້ານໂພນງາມ ນາຝາຍ ເມືອງທຸລະຄົມ ແຂວງວຽງຈັນ. ສຳລັບງານບຸນທີ່ຈະຈັດຂຶ້ນໃນຄັ້ງນີ້ ມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ແລະ ໜ້າໄປທ່ອງທ່ຽວ, ເຊິ່ງນອກຈາກທ່ານຈະໄດ້ຮັບຊົມບັນຍາກາດການແຂ່ງຂັນຊ່ວງເຮືອ ໃນທ່າມກາງທຳມະຊາດທີ່ມີຄວາມສວຍສົດງົດງາມອັນປະທັບໃຈແລ້ວ, ຍັງຈະໄດ້ທ່ຽວຊົມຮ້ານວາງຂາຍສະແດງສິນຄ້າປະເພດເຄື່ອງອຸປະໂພກບໍລິໂພກ, ສິນຄ້າຫັດຖະກຳ, ກະສິກຳຈາກພູມປັນຍາຊາວບ້ານ, ອາຫານການກິນທີ່ຫຼາກຫຼາຍ, ຮັບຊົມບູດວາງສະແດງສິນຄ້າ, ຜະລິດຕະພັນເຄື່ອງທີ່ລະນຶກຂອງແດນສະຫວັນນ້ຳງື່ມຣີສອດ, ພ້ອມທັງມີສິດຮ່ວມປິ່ນວົງລໍ້ລຸ້ນຮັບລາງວັນຕ່າງໆອີກຫຼາຍລາງວັນ. ພິເສດງານບຸນຊ່ວງເຮືອທີ່ຈະຈັດຂຶ້ນໃນປີນີ້ ແມ່ນຈັດແບບຍິ່ງໃຫຍ່ເປີດກວ້າງ, ໂດຍເປີດໂອກາດໃຫ້ເຮືອຈາກຫຼາຍຄະນະເຂົ້າຮ່ວມ. ພ້ອມກັນນີ້ຍັງມີວົງດົນຕີມິດຕະພາບມິວສິກເຕັມວົງມາສ້າງບັນຍາກາດເບີກບານມ່ວນຊື່ນໃຫ້ແກ່ງານນີ້ອີກດ້ວຍ. ສຳລັບງານຕະຫຼາດນັດແມ່ນຈະເລີ່ມເປີດຕັ້ງແຕ່ວັນທີ 30 ຫາ 31 ຕຸລາ ເຖິງວັນທີ 1 ພະຈິກ 2025. ຊາວຄ້າຂາຍສາມາດຈັບຈອງຮ້ານຂາຍເຄື່ອງໄດ້. ປັດຈຸບັນຍັງເປີດຮັບສະໝັກທີມສີພາຍເຮືອຊ່ວງ ໂດຍໃຫ້ນຳເອົາເຮືອມາເອງ, ເປີດກວ້າງສີພາຍຄົນລາວພາຍໃນປະເທດ. ດັ່ງນັ້ນຈຶ່ງເຊີນຊວນທີມງານເຮືອກິລາປະເພດ 12 ສີພາຍ ສາມາດລົງທະບຽນເຂົ້າຮ່ວມແຂ່ງຂັນ. ສຳລັບລາງວັນເຮືອຊ່ວງມີແປດລາງວັນ. ລາງວັນທີ 1 ໄດ້ຮັບເງິນສົດ 25 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 2 ໄດ້ຮັບເງິນສົດ 18 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 3 ໄດ້ຮັບເງິນສົດ 13 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 4 ໄດ້ຮັບເງິນສົດ 10 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 5 ໄດ້ຮັບເງິນສົດ 7 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 6 ໄດ້ຮັບເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 7 ໄດ້ຮັບເງິນສົດ 4 ລ້ານກີບ ພ້ອມຂັນໜຶ່ງໜ່ວຍ. ລາງວັນທີ 8 ໄດ້ຮັບເງິນສົດ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ. ສຳລັບເຮືອທຸກຄະນະທີ່ລົງທະບຽນເຂົ້າຮ່ວມແຂ່ງຂັນ ຮັບໄປເລີຍເງິນສົດ 1 ລ້ານກີບ. ໃນວັນທີ 31 ຕຸລາ 2025 ເວລາ 13 ໂມງ 00 ໃຫ້ສົ່ງຕົວແທນຂອງແຕ່ລະທີມເຂົ້າຮ່ວມກອງປະຊຸມຮັບຟັງພິທີການ, ກົດລະບຽບການແຂ່ງຂັນ, ຈັບສະຫຼາກປະກົບຄູ່ ແລະ ກວດກາເບິ່ງສະຖານທີ່ແຂ່ງຂັນ.